ມື້ນີ້ໄປໃສ່ບາດກະມີເລື່ອງມາເລົ່າສູ່ທຸກຄົນຟັງເນາະ. ໄປໃສ່ບາດໃນຕອນເຊົ້າມື້ເຂົ້າພັນສາມື້ນີ້ເນາະ ວັນທີ 10 ເດືອນ 7 ປີ 2025. ຄືເວລາເຮົາຈະໄປໃສ່ບາດເນາະ ເວລາເຮົາລົງໄປໃນວັດແລ້ວເຮົາຈະໄປຕໍ່ແຖວໃນການໃສ່ບາດຫັ້ນນະ ເພາະວ່າໃນບາງບ່ອນຄົນຫຼາຍ ເຂົາເຈົ້າຈະພາກັນຕໍ່ແຖວເພື່ອຈະໃສ່ບາດ. ແລ້ວປະສົບການຂອງມື້ເຊົ້ານີ້ຄືເຮົາໄປ ແລ້ວເຮົາກໍໄປຕໍ່ແຖວ ແຕ່ການຕໍ່ແຖວນະ ມັນກໍບໍ່ໄດ້ມີໜຶ່ງແຖວ ຫຼື ສອງແຖວສະເໝີໄປ ບາງເທື່ອມັນກໍຈະເປັນສາມແຖວ ສີ່ແຖວ ຫຼືວ່າບາງທີກໍຈະແຊກເຂົ້າມາທາງກາງກໍມີ. ມີໄວລຸ້ນຢູ່ຫຼັງເຮົາ ແລ້ວກໍຈະມີຜູ້ເຖົ້າຢູ່ໜ້າເຮົາ. ເບື້ອງຕົ້ນນະ ເຮົາໄປກັບແຟນເຮົາກ່ອນ ເຮົາໄປ ແຟນເຮົາຈະຢູ່ໜ້າ ເຮົາຈະຢູ່ໜ້າ ແລ້ວມັນມີຜູ້ເຖົ້າມາ ເຂົາເຈົ້າຍ່າງມາ ແລ້ວເຂົາເຈົ້າກໍ ເວລາເຂົາເຈົ້າເຫັນຊ່ອງວ່າງຫັ້ນນະ ຫຼືບໍ່ມີຊ່ອງວ່າງກໍຕາມ ເຂົາເຈົ້າຈະແຊກເຂົ້າມາໂລດ. ເຮົາກໍບໍ່ໄດ້ວ່າຫຍັງ ເພາະວ່າເຮົາເຜື່ອໃຈໄວ້ຢູ່ແລ້ວວ່າມັນຊິເກີດເຫດການແບບນີ້ຫັ້ນນະ ກໍໃຫ້ເຂົາເຈົ້າເຂົ້າ. ຄົນໜຶ່ງຜ່ານໄປ ຍ່າງເຂົ້າໄປ ມັນຈະຄ່ອຍຂະຫຍັບ ຂະຫຍັບ ຂະຫຍັບໄປເນາະ. ຄົນທີສອງກໍມາ ກໍເຫັນກໍເຂົ້າໄປອີກ ຄົນທີສາມມາກໍເຂົ້າໄປອີກ ຈົນເຮົາກັບແຟນເຮົານະຫ່າງກັນ ຈົນວ່າລາວໃສ່ແລ້ວແລ້ວ ແຕ່ວ່າເຮົາຍັງບໍ່ໄດ້ໃສ່ຊ້ຳ. ແລ້ວບັດນີ້ໄວລຸ້ນທີ່ຢູ່ທາງຫຼັງຫັ້ນນະ ເຂົາລະເວົ້າວ່າ ໂອ້ ກໍຢ່າແຊກກວ່າ ອັນ ຢ່າແຊກ ແມ່ນຫຍັງປະມານນັ້ນນະ. ແບບວ່າ ເພາະວ່າຖ້າມັນຊິແຊກທາງຫຼັງເຮົາ ຫຼືວ່າຕໍ່ໜ້າເຂົາຫັ້ນ ແລ້ວມັນເຮັດບໍ່ໄດ້ ອາດຈະຖືກເຂົາເຈົ້າເວົ້າ. ແຕ່ເຂົາເຈົ້າມາແຊກຕໍ່ໜ້າເຮົາ ເຮົາກໍບໍ່ໄດ້ວ່າຫຍັງ ເພາະວ່າເຮົາເຜື່ອໃຈໄວ້ຢູ່ແລ້ວ. ຫັ້ນແຫຼະ ກໍເລີຍວ່າເປັນປະສົບການໜຶ່ງທີ່ໄປໃສ່ບາດແລ້ວເຮົາເຈີຫັ້ນນະ. ກະຢາກໃຫ້ທຸກຄົນໃຈເຢັນເນາະ ໃນສະຖານະການທີ່ມັນຄົນຫຼາຍໆແບບນັ້ນ ເພາະວ່າກໍຕ້ອງເຜື່ອໃຈ ເຜື່ອເວລາໄວ້ແດ່ໃນການໄປໃສ່ບາດ. ມັນອາດຈະມີເຫດການແບບນີ້ໃນສະຖານທີ່ ຫຼືວ່າວັດທີ່ມັນຄົນຫຼາຍໆຫັ້ນນະ. ນັ້ນກໍເປັນອີກປະສົບການໜຶ່ງເນາະ ກະເຮັດໃຫ້ເຮົາກໍບໍ່ໄດ້ວ່າຫຍັງເດ ເຮົາກໍອົມຍິ້ມທຳມະດາ ເພາະວ່າເຮົາເຜື່ອໃຈໄວ້ຢູ່ແລ້ວວ່າເຮົາຊິເຈີເຫດການແບບນີ້ ເພາະວ່າທຸກໆເທື່ອໃນການໄປໃສ່ບາດ ເຮົາກໍຈະເຈີເຫດການປະມານນີ້ແຫຼະ. ສຳລັບມື້ນີ້ກະມີເລື່ອງເລົ່າມີປະມານນີ້.